ສະບາຍດີ ຕິກນາຄາເພື່ອສຸຂະພາບ ແລະ ຄວາມງາມ. ມື້ນີ້ຕິກກະມາອອກກຳລັງກາຍຢູ່ນອກສະຖານທີ່ເນາະ ກະຄືໂຮງແຮມດຸສິດ D2 ຂອງຫົວຫີນເນາະ. ເປັນໂຮງແຮມທີ່ງາມ ບອກເລີຍວ່າງາມ. ດຽວຕິກຊິເກັບພາບບັນຍາກາດໂຮງແຮມໜ້ອຍໜຶ່ງໃຫ້ເບິ່ງເນາະ ຫຼັງຈາກທ້າຍຄລິບເນາະ. ຄລິບນີ້ຈະເປັນການອອກກຳລັງກາຍທີ່ຕິກຈະ ເວລາທີ່ຕິກເດີນທາງ ຕິກຈະອອກກຳລັງກາຍແບບໃດເນາະ. ສ່ວນຫຼາຍແລ້ວຕິກຈະໃຊ້ເວລາປະມານ 30 ຫາ 60 ນາທີ ຫຼືວ່າຊົ່ວໂມງໜຶ່ງເນາະ. ຕິກກະ ຖາມວ່າ ເອີຍ ຕິກໄປຫຼິ້ນໄປທ່ຽວໄປຫຍັງຄືອອກກຳລັງກາຍ ຄືມັນເປັນຄວາມມັກອັນໜຶ່ງເນາະ ຄືຕິກມັກອອກກຳລັງກາຍຢູ່ນອກສະຖານທີ່ ໂດຍສະເພາະເວລາເຮົາເດີນທາງ ຈິມເຂົາເຈົ້າ ສະລອຍນ້ຳເຂົາເຈົ້າ ຄືຫຼາຍໆຢ່າງ ມັນເຮັດໃຫ້ເຮົາແບບຢາກອອກມາ ລຸກຂຶ້ນມາແບບລອງອອກກຳລັງກາຍໃໝ່ໆ ບ່ອນໃໝ່ໆ. ເຂົາເຈົ້າມີຫ້ອງອອກກຳລັງກາຍເນາະ ແຕ່ວ່າຕິກກະຈະບໍ່ໄດ້ໃຊ້ຫ້ອງເນາະ ແລະ ແນ່ນອນເລີຍ ພົກພາໄປໃສມາໃສ ຕິກຕ້ອງໄດ້ກິນເລີຍ ກະຄື Pre-workout ນັ້ນເອງເນາະ. ເມັດສີຂາວກະຄື Beginner ເນາະ ເປັນຂອງ 2023-24 ສ່ວນສີແດງຄື Advance ເນາະ ແດງເຂັ້ມໆແມ່ນ Hardcore ເນາະ. ຕິກກະກິນມາຄົບເບິດແລ້ວ ເຊິ່ງມັນຂຶ້ນກັບແຕ່ລະຊ່ວງວ່າຕິກຢາກກິນເພື່ອຫຍັງ ເພື່ອສ້າງກ້າມ ເພື່ອລີນໄຂມັນ ຫຼືວ່າເພື່ອລົດໄຂມັນເນາະ ຫຼືວ່າເພື່ອລີນກ້າມເນື້ອ ຫຼືວ່າສ້າງກ້າມ ຄືມັນຕອບໂຈດໄງ. ແລະ ສ່ວນເມັດນ້ອຍໆນີ້ແມ່ນໂຕ Burn ທີ່ຕິກກິນກ່ອນນອນເນາະ ແລະ ແນ່ນອນເລີຍ ສະເຕັມຊີເນາະ ຂາດບໍ່ໄດ້ເລີຍ ມື້ລະສອງຊອງເນາະ ໜຶ່ງຊອງກ່ອນອອກກຳລັງກາຍຕອນເຊົ້າ ແລະ ໜຶ່ງຊອງກ່ອນນອນ. ເຊິ່ງຕິກກະກິນ Pre-workout ໄປແລ້ວ ແນະນຳວ່າໃຫ້ກິນ 30 ນາທີເນາະ ກ່ອນອອກກຳລັງກາຍ. ສ່ວນສະເຕັມຊີສາມາດທີ່ຈະກິນໄດ້ເລີຍ ຕອນນີ້ເລີຍ ດຽວກິນໂຊໃຫ້ເບິ່ງເລີຍເນາະ. ສະເຕັມຊີເນ່ຍ ນອກຈາກຈະຊ່ອຍໃນເລື່ອງຂອງກະຕຸ້ນລະບົບການເຜົາຜານ ມັນຍັງຊ່ອຍເຮັດໃຫ້ເຮົາມີແຮງ ຊ່ອຍໃນການເລື່ອງເຊື່ອມ ເຂົາເອີ້ນວ່າສ້ອມແຊມເຊວຊັ້ນເລິກຂອງຮ່າງກາຍເນາະ. ໂດຍສະເພາະເຮົາເດີນທາງເມື່ອຍໆຊີ້ ກິນສະເຕັມຊີມັນຈະເຮັດໃຫ້ເຮົາມີແຮງເນາະ. ຈີກອອກແບບນີ້ ສ່ວນຊາເນາະ ພົກແນ່ນອນ ເພາະວ່າມາທະເລ ມັນຕ້ອງກິນອາຫານທະເລ ແລ້ວມັນເຄັມ ເຮົາກໍຈະຊົງກິນກ່ອນນອນ ຕື່ນເຊົ້າມາເຮົາກໍຈະລະບາຍອອກໄປເບິດ ແລ້ວກໍຈະເຮັດໃຫ້ເຮົາລົດບວມເນາະ ບໍ່ບວມ. ໂຕເນີ້ຍຕ້ອງພົກຕິດໂຕ. ໂອເຄ ດຽວເຮົາໄປອອກກຳລັງກາຍນຳກັນເລີຍເນາະ. ດຽວຕິກຊິມາພາຫຼິ້ນທັງໝົດຢູ່ສີ່ທ່າ ຫ້າທ່າລະກັນເນາະ ຫ້າທ່າ ທ່າລະສີ່ເຊັດ ຢ່າລືມເນາະ. ແລະ ທີ່ສຳຄັນກໍຄືຂໍໃຫ້ທຸກຄົນ ເຂົາເອີ້ນວ່າເວັ້ນໄລຍະຫ່າງ 1 ນາທີລະຫວ່າງເຊັດເນາະ ແລະ ແຕ່ລະເຊັດເຮົາຈະເຮັດຢູ່ 15 ຫາ 20 ຄັ້ງ ເພາະວ່າເຮົາບໍ່ໄດ້ໃຊ້ນ້ຳໜັກ ເຮົາໃຊ້ body weight ເພາະສະນັ້ນເຮົາຈະເພີ່ມຈຳນວນ ເພື່ອທີ່ຈະໃຫ້ມີຄວາມທ້າທາຍຂອງກ້າມເນື້ອເນາະ. ໄປ ເຮົາໄປລຸຍກັນເລີຍ. ໂອເຄ ກ່ອນທີ່ເຮົາຈະຫຼິ້ນ ດຽວຕິກຈະພາ warm up ກ່ອນເນາະ. ເຮົາຈະ warm up ແບບນີ້ເລີຍ ສຳລັບທີ່ຕິກຈະອອກກຳລັງກາຍໃນແບບ 1 ຊົ່ວໂມງເນາະ ກໍຄືເລີ່ມເລີຍ ເລີ່ມຈາກຫົວ ອັນນີ້ກ່ອນ ສອງ ສາມ ສີ່ ຫ້າ ປ່ຽນ ໜຶ່ງ ສອງ ສາມ ສີ່ ຫ້າ ປ່ຽນໄປ ໜຶ່ງ ສອງ ສາມ ສີ່ ຫ້າ ປ່ຽນ ໝູນ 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 ປ່ຽນຄືນ ໄປ ເລີ່ມປາໄຫຼ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ປ່ຽນເບື້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 20 ສອງເບື້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ປ່ຽນ ໝູນ ໜຶ່ງ ສອງ ສາມ ສີ່ ຫ້າ ກັບ ໜຶ່ງ ສອງ ສາມ ສີ່ ປ່ຽນ ສະຫຼັບໜ້າແລ້ວກໍນີ້ ປ່ຽນ ໜຶ່ງ ສອງ ສາມ ສີ່ ປ່ຽນໄປ ນປີ້ນຄືນມາເປີດສະໂພກເນາະ. ປ່ຽນ. ເນາະ ອັນນີ້ມັນການວອມອັບ. ເປັນໄງ? ປ່ຽນ. ສຳລັບທ່າທີໜຶ່ງເນາະ ເປັນການສະຄວາດເນາະ ກໍຄືເອົາຕີນມາແບບນີ້ ແລ້ວແຍ່ປາຍຕີນອອກສອງຂ້າງເນາະ. ເຮົາຈະລົງເປັນດີບສະຄວາດຂຶ້ນມາ. 20 ຄັ້ງເນາະ. ທ່າທີສອງ ເຮົາຈະລັນຈ໌ໄປທາງຫຼັງ ແລ້ວຂຶ້ນມາບິດ ໜຶ່ງ ສອງ ສາມ ສີ່ ຫ້າ ຫົກ 10 ປ່ຽນເບື້ອງ ຂ້າງລະ 10 ເນາະ. ໄປ ໜຶ່ງ ສອງ ສາມ ສີ່ ເຈັດ ແປດ ເກົ້າ 10 ໂອເຄ. ທ່າທີສາມ ຢືນແບບເກົ່າ ໄປ ໂຄ້ງໂຕ Good morning ເນາະ. ມັນຈະຄ້າຍໆເດັດລິບ ແຕ່ວ່າການທີ່ເຮົາເຮັດແບບເນີ້ຍເນາະ ມັນຈະເຮັດໃຫ້ເຮົາໂຄ້ງເຄັ່ງຫຼັງຂາ ມັນຈະເນັ້ນຫຼັງຂາກັບກົ້ນເນາະ. ເຮົາຈະຢູ່ 20 ຄັ້ງເນາະ. ໂອເຄ ທ່າທີສີ່ ລັນຈ໌ມາທາງຂ້າງ ໄດ້ຂຶ້ນ ໜຶ່ງ ສອງ ມືດໜ້ອຍໜຶ່ງເນາະ ສາມ ສີ່ ຫົກ ເຈັດ ແປດ ເກົ້າ 10 ປ່ຽນເບື້ອງໄປ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເຄ ທ່າທີຫ້າເນາະ ສຳລັບເຊັດທີໜຶ່ງ ເຮົາຈະເຮັດແບບນີ້ ໜຶ່ງ ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ໂອເຄ ພັກກິນນ້ຳ ພັກກິນນ້ຳເຊັດເຫື່ອກ່ອນເນາະ. ຢ່າລືມເນາະ ເຮົາຈະພັກ 1 ນາທີລະຫວ່າງເຊັດ. ເຮົາມີທັງໝົດຢູ່ສີ່ເຊັດ ເຊັດລະຫ້າທ່າ ແລະ ເວລາພັກກະເຊັດເຫື່ອ ກິນນ້ຳປະມານກຶກສອງກຶກສາມກຶກ ແລ້ວແຕ່ເນາະ ແຕ່ວ່າຢ່າກິນຫຼາຍ ມັນຈະຈຸກ ແລະ ຢ່າລືມຫ້າມບໍ່ກິນນ້ຳເນາະ ໃນຊ່ວງລະຫວ່າງອອກກຳລັງກາຍເນີ້ຍ ສຳຄັນຫຼາຍກໍຄືການຊິບນ້ຳ ບໍ່ວ່າຊິເປັນການຫຼິ້ນເວດ ຫຼື ຄາດີໂອເນາະ ເພາະວ່າມັນຈະຊ່ອຍໃຫ້ກ້າມເນື້ອຂອງເຮົາອະ ມັນບໍ່ແບບ ມັນບໍ່ລ້າ ມັນບໍ່ເມື່ອຍເນາະ. ໂອເຄ ດຽວເຮົາຈັກໜ່ອຍໄປເລີ່ມເຊັດທີສອງກັນເລີຍ. ສຳລັບເຊັດທີສອງເນາະ ທ່າທີໜຶ່ງ ເຮົາຈະປ່ຽນເປັນຊູໂມສະຄວັດ ປ່ຽນຕຳແໜ່ງຂອງຕີນເນາະ ແລ້ວກໍລົງດີບສະຄວັດ. ຫາຍໃຈເຂົ້າທາງດັງເວລາລົງ ເປົ່າອອກປາກເວລາຂຶ້ນ. ທ້າຍເຮົາເປົ່າຫຼອດດູດເນາະ ທັງເປັນການຣີເຊັດຫົວໃຈເນາະ ສຳລັບຜູ້ທີ່ມີພາວະຫົວໃຈເຕັ້ນໄວ ຊ່ອຍໄດ້ຫຼາຍເລີຍ. ໂອເຄ ທ່າທີສອງ ເຮົາຈະກ້າວລັນຈ໌ໄປ ຄຣອສເລັກເນາະ ແບບນີ້. ສົມມຸດເຮົາຢືນຊື່ ມັນຈະຄຣອສມາແບບນີ້. ໜຶ່ງ ສອງ ສີ່ ເຈັດ ແປດ ເກົ້າ 10 ເປັນເລື່ອງ ສີ່ ຫ້າ ເຈັດ ແປດ ເກົ້າ 10. ທ່າທີສາມ Good morning ແຕ່ວ່າເຮົາຈະເປັນທ່າຢືນຂອງຊູໂມເນາະ. ກົ້ມໂຕລົງ ໄຫ້ຫຼັງຂະໜານກັບພື້ນ. ໂອເຄ ໄປທ່າທີສີ່ກັນເລີຍ. ສຳລັບທ່າທີສີ່ ເຮົາຈະໂຍກຊ້າຍຂວາເນາະ, ແຕ່ເຮົາຈະໄປທາງຂວາກ່ອນ 10 ເທື່ອ. ໜຶ່ງ ເຮັດຫຼັງໃຫ້ຊື່ ບໍ່ໃຫ້ແອ່ນເນາະ. ທ່ານີ້ຈະຊ່ອຍໃນເລື່ອງຂອງການລົດ inner and outer thigh ຂານອກຂາໃນເນາະ ຂາໂຕ້ເນາະ ທັງຊ່ອຍໃນເລື່ອງຂອງການເສີມສ້າງຂອງສະໂພກເນາະ ຄ້າຍໆເຮົາເຮັດ hip abduction ເນາະ. ປ່ຽນເບື້ອງໄປ. ໂອ້ ໂອເຄ ໂອເຄ ສຳລັບທ່າທີຫ້າຂອງເຊັດທີສອງເນາະ ເຮົາຈະເຮັດ jumping jack ສາມ ສອງ ໜຶ່ງ ໄປ ໜຶ່ງ ສອງ ສາມ ສີ່ ຫ້າ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 20 ຂໍອີກໄດ້ບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 30 ອີກນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 40 ອີກບາດໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 50 ວູ້ຫູ້ ໂອເຄ ພັກກ່ອນເນາະ 1 ນາທີ ກິນນ້ຳເຊັດເຫື່ອ ແລ້ວເຮົາໄປຕໍ່ເຊັດທີສາມກັນເລີຍ. ຢ່າລືມເຊັດເຫື່ອ ເຊັດເຫື່ອ. ຕອນນີ້ເນາະ ເວລາ 6 ໂມງ 45 ນາທີຕອນເຊົ້າ ຄືຍັງບໍ່ເຫັນວີ່ແວວຂອງແດດເທື່ອເນາະ ເຊິ່ງຫວັງວ່າມື້ນີ້ອາກາດຈະດີສຳລັບເດັກໆທີ່ເຂົາເຈົ້າຈະໄປຫຼິ້ນ ທີ່ເຂົາເຈົ້າຈະໄປຫຼິ້ນນ້ຳເນາະ. ດຽວເຮົາໄປຕໍ່ເຊັດທີສາມ. ໂອເຄ ຢ່າລືມເນາະ ກ່ອນເຮົາຈະອອກກຳລັງກາຍເນາະ ອີ່ຫຍັງກະຢ່າ ເຮົາຕ້ອງມີການວອມອັບຮ່າງກາຍກ່ອນເນາະ. ການວອມອັບເນີ້ຍ ຄືຄວນຈະເລີ່ມໄລ່ຕັ້ງແຕ່ຫົວລົງໄປເລີຍຈົນຮອດຕີນເນາະ. ຖ້າຫາກວ່າມື້ໃດທີ່ເຮົາເນັ້ນໃນການຫຼິ້ນຂາ ຫຼິ້ນກົ້ນ ເຮົາກໍຈະວອມອັບຂາກັບກົ້ນຫຼາຍຂຶ້ນ. ມື້ໃດທີ່ເຮົາເນັ້ນໃນການຫຼິ້ນແຂນ ເອິກ ຫຼັງ ບ່າໄຫຼ່ ຫຼັງຈາກທີ່ວອມອັບທົ່ວຮ່າງກາຍແລ້ວ ເຮົາຄວນຈະມາເນັ້ນໃນການ activation ຫຼືວ່າວອມອັບສ່ວນນັ້ນໆກ່ອນເນາະ ຢ່າງໜ້ອຍ 5 ຫາ 10 ນາທີ ແລ້ວເຮົາຈຶ່ງໄປເລີ່ມຫຼິ້ນ. ແຕ່ວ່າສຳລັບຄລິບນີ້ເນາະ ຕິກບໍ່ໄດ້ເຮັດເປັນຄລິບວິດີໂອວອມອັບໃຫ້ເນາະ ຕິກຈະເຮັດເປັນແບບທ່າອອກກຳລັງກາຍເລີຍເນາະ. ໂອເຄ ແຕ່ເທື່ອໜ້າຕິກຈະມາເຮັດຕົວວອມອັບໃຫ້ເບິ່ງ. ດຽວຕິກໃຫ້ເບິ່ງວິວຄ່າວໆເນາະ ຂອງໂຮງແຮມ. ທະດາ ອັນນີ້ແມ່ນທາງຍ່າງອອກມາ ແລ້ວມັນກໍຈະເປັນສະລອຍນ້ຳ ຄືມັນຈະເປັນສະລອຍແບບນີ້ ແລະ ພຸ້ນກໍຈະເປັນທະເລເນາະ ປະມານ 400 ແມັດ. ມາແລ້ວນີ້ກໍຈະເປັນແບບວິວດ້ານນີ້ ແລ້ວກໍຫ້ອງອອກກຳລັງກາຍ ແລ້ວກໍຈະມີມິນິບາເນາະຢູ່ຫັ້ນ. ສ່ວນພວກນັ້ນກໍຈະເປັນຫ້ອງນອນ ແລ້ວເຂົາເຈົ້າຈະມີສວນຢູ່ທາງກາງ ເປັນໂຮງແຮມທີ່ໜ້າຮັກດີ. ໃຫ້ສຳລັບເຊັດທີສາມເນາະ ເຮົາຈະເຮັດຄືເກົ່າປະມານນີ້ ແຕ່ວ່າເຮົາຈະ double down squat ເນາະ ເຮົາຈະເຮັດ ໜຶ່ງ ສອງ ຂຶ້ນມາ ໂອເຄ ເຊັດທີທ່າທີສອງ lunge ໄປທາງຫຼັງ ຂຶ້ນມາ ໜຶ່ງ ສາມ ແຂກເລີ່ມມາແລ້ວເນາະ ຊິໄດ້ທ່ຽວເຮັດທ່ຽວແລ້ວ. ທ່າທີສາມ. ໂອເຄ double down. ໂອເຄ ດຽວເຮົາໄປທ່າທີສີ່. ສຳລັບທ່າທີສີ່ ຄືເກົ່າເລີຍເນາະ, ແຕ່ບາດນີ້ເຮົາຊິສະຫຼັບຊ້າຍຂວາ. ໂອເຄ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 20. ໂອເຄ ໄປທ່າທີຫ້າເນາະ. ທ່າທີຫ້າເນີ້ຍຈະເປັນຄາດີໂອເນາະ ເພື່ອເພີ່ມເຣດການເຕັ້ນຂອງຫົວໃຈ. ໄປ ເລີ່ມ ສາມ ສອງ ໜຶ່ງ ໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 10 ໄປອີກ ໜຶ່ງ ສອງ ສາມ ສີ່ ຫ້າ ເຈັດ ແປດ ເກົ້າ 10 11 ແປດ ເຈັດ ຫົກ ສີ່ ສາມ ສອງ ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 40 ອີກ 10 ບາດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 50. ໂອເຄ ພັກກິນນ້ຳເຊັດເຫື່ອ ດຽວມາເຊັດທີສີ່ກັນເລີຍ. ເຮົາຂ້ຽວແລ້ວເນາະ ເພາະວ່າມັນເລີ່ມແບບແຈ້ງ ເລີ່ມແບບສວຍແລ້ວໄງ ຄົນເລີ່ມມາລະ ເຮົາມາເຮັດຈັ່ງຊີ້ເຂົາເຈົ້າກະ ໂອເຄ ສຳລັບເຊັດທີສີ່ເນາະ ໂອເຄ ເຮົາຈະເລີ່ມຈາກການ sumo squat ຄືເກົ່າ ແຕ່ເຮົາຈະ double down. So ໄປ ໜຶ່ງ ທ່າທີສອງ ໂອເຄ so ເຮົາຈະກ້າວ lunge double ຂຶ້ນມາ ໂອເຄ so double ໜຶ່ງ ສອງ ສາມ ທີສາມ ປ່ຽນມຸມ ສູງຂຶ້ນມາ ໂອເຄ ທ່າທີສີ່ ງ່າຍໆເລີຍທ່ານີ້ເນາະ ແຄ່ນີ້ ໜຶ່ງ ສອງ ສາມ ສີ່ ຫົກ ເຈັດ ແປດ ເກົ້າ 10 ອີກ ໜຶ່ງ ສອງ ສາມ ສີ່ ຫ້າ ປ່ຽນເບື້ອງໄປ ໜຶ່ງ ສອງ ສາມ ສີ່ ຫົກ ເຈັດ ແປດ ເກົ້າ 10 ໄປອີກ ໜຶ່ງ ສອງ ສາມ ສີ່ ຫົກ ເຈັດ ແປດ ເກົ້າ ໂອເຄ ຕໍ່ມາທ່າທີຫ້າເນາະ ຢ່າລືມວ່າເຮົາຈະຄາດີໂອທຸກໆທ່າທີຫ້າເນາະ ໄປ ເຮົາຈະເຕະຂຶ້ນມາແບບນີ້ ໂອເຄ ໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ເກົ້າ ແປດ ເຈັດ ຫົກ ຫ້າ ສີ່ ສາມ ສອງ ໜຶ່ງ ໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 20 ສອງ ສາມ ສີ່ ເຈັດ ເກົ້າ ໄປອີກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 50 ຫູ ພັກກິນນ້ຳເຊັດເຫື່ອເນາະ. ກໍຖືວ່າໝົດເລີຍ ກໍຖືວ່າລຽບຮ້ອຍແລ້ວເນາະ ສຳລັບວິດີໂອທີ່ຕິກພາອອກກຳລັງກາຍສຳລັບມື້ນີ້ເນາະ ແລະ ມື້ຕໍ່ໄປດຽວຕິກຈະມາພາຫຼິ້ນແຂນ ເອິກ ຫຼັງ ບ່າໄຫຼ່ເນາະ ແລ້ວກະໜ້າທ້ອງ ຫຼືວ່າຕິກຈະເຮັດແບ່ງອອກເປັນສາມຕອນລະກັນເນາະ. ຕອນທຳອິດກໍຈະເປັນການວອມອັບ ແລ້ວກະເຮັດເນີ້ຍເປັນຄາດີໂອ ແລ້ວກະບອດີເວດເນາະ. ຕອນທີສອງກໍຈະເປັນແຂນ ເອິກ ຫຼັງ ບ່າໄຫຼ່ ຕອນທີສາມກໍຈະເປັນໜ້າທ້ອງ ບໍ່ ແຂນ ເອິກ ຫຼັງ ບ່າໄຫຼ່ ກົ້ນລະກັນເນາະ. ໂຕທີສາມກໍຈະເປັນໜ້າທ້ອງກັບຍືດລະກັນເນາະ. ຕິກຈະເຮັດເປັນສາມຕອນ. ສຳລັບຜູ້ໃດທີ່ມີເວລາຫຼາຍໆ ສາມາດທີ່ຈະຫຼິ້ນພາດໜຶ່ງ ພາດສອງ ພາດສາມ ຕໍ່ກັນໄດ້ເລີຍເນາະ. ສຳລັບຄົນທີ່ບໍ່ມີເວລາ ສາມາດທີ່ຈະເຮັດພາດໜຶ່ງໄດ້ເລີຍ ເພື່ອທີ່ຈະແບບຕ້ອງການແຮງບູສເອເນີຈີຂອງມື້ຈັ່ງຊີ້ເນາະ ຫຼືວ່າຜູ້ໃດທີ່ແບບວ່າຢາກທີ່ຈະໄປເນັ້ນພາດສອງ ກໍຄືພາດທີ່ເຮົາຈະຫຼິ້ນແຂນ ເອິກ ຫຼັງ ບ່າໄຫຼ່ ອັບເປີບອດີເນາະ ແລ້ວກໍຈະມີ ໂອ້ຍ ຄັນແມ່ນເຮົາແກ້ງເຂົ້າມານີ້ ມື້ຄືນນີ້ແຮ່ງໄຟເບິ່ງງາມໆ ທະເລ ທະເລ ທະເລ. ດຽວມື້ນີ້ຊິຫຼິ້ນນ້ຳ ແລ້ວກໍຍ່າງໄປທະເລນີ້ ຍ່າງໄປໄດ້ບໍ່ວ່າ ກໍບໍ່ໄດ້ໃກ້ປານໃດເດ້ນີ້. ບໍ່ຊັ້ນກໍຊິຫຼິ້ນນ້ຳຢູ່ນີ້ກ່ອນ ແລ້ວກໍຊິໄປສວນນ້ຳ. ມື້ວັນສຸກຈຶ່ງຊິໄປຫຼິ້ນທະເລຢູ່ຮິວຕັນບາດດຽວຊະ ເພາະຮິວຕັນມັນເປັນແບບໜ້າທະເລເລີຍ. ອັນນີ້ຊິຍ່າງໄປນີ້ກໍຄືຊິບໍ່ໄດ້ໃກ້ ກໍບໍ່ໄດ້ໄກເດ້ລະ. ກໍບໍ່ໄກ ຍ່າງໄປກໍໄດ້. ຍ່າງໄປເນີ້ຍ.